ນາຊາຍທອງ ກຽມແລ້ວ ງານຂົນສົ່ງສິນຄ້າ, ຈົກ, ຖົມ, ຂົນດິນ ຕ້ອງປະຕິບັດລະບຽບເຂັ້ມງວດ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ເອີ້ນປະຊຸມທຸກພາກສ່ວນກ່ຽວຂ້ອງ ໃນວັນທີ 3 ມີນາ 2026 ນີ້ ເພື່ອກຽມພ້ອມປະຕິບັດລະບຽບການຄຸມເຂັ້ມດ້ານວຽກງານການຂົນສົ່ງ, ຈົກ, ຖົມດິນ ຕະຫຼອດຮອດການຂຸດຄົ້ນຕ່າງໆ ໂດຍເອົາກົດລະບຽບ, ແຈ້ງການ ແລະ ຂໍ້ຕົກລົງທີ່ກ່ຽວຂ້ອງເປັນບ່ອນອີງໃນການຕິດຕາມກວດກາແບບຈິງຈັງ. ກອງປະຊຸມຄັ້ງສຳຄັນນີ້ໄດ້ຈັດຂຶ້ນທີ່ສຳນັກງານອົງການປົກຄອງເມືອງນາຊາຍທອງ. ໃນກອງປະຊຸມໄດ້ເຜີຍແຜ່ກົດລະບຽບວ່າດ້ວຍການຄຸ້ມຄອງການຈົກດິນ, ຂົນສົ່ງດິນ, ຖົມດິນທຸກປະເພດໃນຂອບເຂດເມືອງນາຊາຍທອງ, ເປັນປະທານຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີພະແນກກ່ຽວຂ້ອງ, ອຳນາດການປົກຄອງບ້ານ ແລະ ຜູ້ປະກອບການຕ່າງໆເຂົ້າຮ່ວມ. ທີ່ປະຊຸມໄດ້ຮັບຟັງການເຜີຍແຜ່ກົດລະບຽບ ສະບັບເລກທີ 026/ຄປມນທ ລົງວັນທີ 2 ມີນາ 2026 ວ່າດ້ວຍການຄຸ້ມຄອງການຈົກດິນ, ຂົນສົ່ງດິນ, ຖົມດິນທຸກປະເພດໃນເຂດເມືອງນາຊາຍທອງ, ແຈ້ງການສະບັບເລກທີ 1476/ຍທຂນວ ລົງວັນທີ 19 ກຸມພາ 2026 ວ່າດ້ວຍເພີ່ມທະວີຕິດຕາມກວດກາການຂຸດຄົ້ນຫີນ, ແຮ່, ຊາຍ ແລະ ການຂົນສົ່ງວັດສະດຸກໍ່ສ້າງຕາມແມ່ນ້ຳ ປະເພດຫີນ, ຊາຍ ແລະ ດິນດຳ ທີ່ອອກຈາກສະໜາມທີ່ຂຸດຄົ້ນ ສະໜາມ 1 ແລະ ອອກຈາກລານສະຕັອກເພື່ອຈຳໜ່າຍ ສະໜາມ 2 ແລະ ຂໍ້ຕົກລົງສະບັບເລກທີ 068/ຄປມນທ ລົງວັນທີ 26 ກຸມພາ 2026 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ຄະນະສະເພາະກິດ ເພື່ອຕິດຕາມກວດກາການແກ້ໄຂບັນຫາກ່ຽວກັບລົດບັນທຸກຂົນສົ່ງສິນຄ້າ, ຫີນ, ແຮ່, ຊາຍ, ດິນດຳ, ດິນແດງ ແລະ ລົດໂມ້ປູນ ແລ່ນຕາມເສັ້ນທາງຢູ່ພາຍໃນເຂດເມືອງນາຊາຍທອງ ນະຄອນຫຼວງວຽງຈັນ. ທີ່ປະຊຸມຍັງໄດ້ປະກອບຄຳຄິດເຫັນເພື່ອສ້າງຄວາມເຂົ້າໃຈ ແລະ ເຮັດໃຫ້ການຈັດຕັ້ງປະຕິບັດມີຄວາມສອດຄ່ອງ ແລະ ມີຜົນສຳເລັດຢ່າງດີ. ຂະນະທີ່ທ່ານ ພູເຂົາຄຳ ພິມມະສອນ ຮອງຄະນະກຳມະການປົກຄອງເມືອງນາຊາຍທອງ ຜູ້ຊີ້ນຳວຽກງານເສດຖະກິດກ່າວວ່າ, ຢູ່ເມືອງນາຊາຍທອງມີບໍ່ດິນ 22 ບໍ່. ຜ່ານມາການຂົນສົ່ງດິນ ເຫັນວ່າມີບາງກໍລະນີທີ່ຍັງບໍ່ເໝາະສົມ ເຊັ່ນ ບັນທຸກເກີນ, ລົດຂົນດິນບໍ່ປົກຜ້າ, ສ້າງຄວາມເປິເປື້ອນແລ້ວບໍ່ລ້າງທາງ, ລົດບໍ່ມີທະບຽນ, ສ້າງຜົນກະທົບຕໍ່ການສັນຈອນ, ເສຍຫາຍຕໍ່ສະພາບແວດລ້ອມ ແລະ ເສັ້ນທາງ, ຈຶ່ງຂໍໃຫ້ປັບເຂົ້າສູ່ລະບຽບການ ທັງຜູ້ປະກອບການພາຍໃນເມືອງນາຊາຍທອງ ແລະ ເມືອງຕ່າງໆຢູ່ໃກ້ຄຽງ. ທັງນີ້, ຕາມລະບຽບການຈົກດິນ, ຂົນສົ່ງ ແລະ ຖົມດິນຢູ່ເມືອງນາຊາຍທອງລະບຸວ່າ, ບຸກຄົນ ແລະ ນິຕິບຸກຄົນທີ່ບໍລິການຮັບເໝົາຖົມດິນ ຕ້ອງປະກອບເອກະສານຂໍອະນຸຍາດຈາກຫ້ອງການໂຍທາທິການ ແລະ ຂົນສົ່ງຢ່າງຖືກຕ້ອງ ພາຍໃນ 15 ວັນກ່ອນເປີດບໍ່ດິນ, ໂດຍໄລຍະອະນຸຍາດໃຫ້ດຳເນີນການແມ່ນຕັ້ງແຕ່ວັນທີ 1 ພະຈິກ ຫາວັນທີ 30 ມິຖຸນາຂອງປີຖັດໄປ, ແຕ່ຜູ້ປະກອບການຕ້ອງເຮັດສັນຍາກັບອົງການປົກຄອງບ້ານ ເພື່ອສ້ອມແປງປັບປຸງເສັ້ນທາງການຂົນສົ່ງດິນໃນເຂດຄວາມຮັບຜິດຊອບຂອງຕົນຕະຫຼອດການຈົກດິນ, ທັງໃຫ້ຫົດນ້ຳເປັນປົກກະຕິ, ຮັບປະກັນບໍ່ໃຫ້ເກີດຜົນກະທົບຕໍ່ສິ່ງແວດລ້ອມ ແລະ ຊຸມຊົນ. ຫາກລະເມີດຕໍ່ຂໍ້ຫ້າມທີ່ລະບຽບກົດໝາຍກຳນົດ ກໍຄືດຳເນີນການນອກລະດູການ ຈະຖືກປັບໃໝ 6 ລ້ານກີບຕໍ່ຄັ້ງ. ນີ້ແມ່ນຍັງບໍ່ນັບການບັນທຸກເກີນ ແລະ ລະເມີດຂໍ້ຫ້າມອື່ນໆ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.